ນີ້ ກັບ ອັນນີ້ຊິເປັນເຊືອກ ໂຕມັນມາພານນະພີ່ນ້ອງ. ບັດນີ້ກໍເອົາບ່ວງມາຫ້າງໃສ່ເລີຍ. ໂອ້ ມັນຄ່ຳກ່ອນພີ່ນ້ອງເອີຍ ຄ່ຳກໍຍັງເຫັນຮຸ່ງຢູ່ເນາະ. ໂຕນີ້ຈະເປັນເຊືອກພານມັນ ເວລາມາມັນຈະມາພານໂຕນີ້. ເດີພີ່ນ້ອງ ຫາງ ໂຕນີ້ມັນຊິມາກໍໃສ່ໂຕນີ້. ເວລາຫ້າງແລ້ວເອົາມາເກາະໃສ່ໂຕນີ້ ນີ້ ຖ້າເວລາມັນມາແລ້ວມັນມາເຕະນີ້ ເຕະນີ້ມັນກໍຊິລັ່ນຂຶ້ນ. ດຽວຂ້ອຍຊິລອງເບິ່ງ ນີ້ເຫັນບໍ່ ມັນກໍຊິລັ່ນຂຶ້ນ. ແລ້ວບັດນີ້ເຮົາຊິຫ້າງໄວ້ເລີຍເດ້ພີ່ນ້ອງ. ບ່ວງຂອງມັນນີ້ເອົາໄວ້ລຸ່ມສາຍທີ່ມັນຜ່ານເດ້ພີ່ນ້ອງເດ້. ນີ້ ເຮົາຊິໄວ້ທາງລຸ່ມ. ເຮົາຊິຫ້າງເຫຼື້ອມກັນແບບນີ້ ສອງບ່ວງເລີຍ. ນີ້ ເອົາເຫຼື້ອມກັນແບບນີ້. ນີ້ພີ່ນ້ອງ ເຫັນບໍ່? ບ່ວງມັນ ເຮົາຊິຫ້າງເຫຼື້ອມກັນໃຫ້ມັນສອງບ່ວງເດ້ ໃຫ້ມັນປົກກັນແບບນີ້. ເວລາມັນມາເຕະຈັ່ງຊີ້ ມັນກະຊິຖືກ ບາງເທື່ອມັນກະຖືກໝົດສອງແຂ້ງ ບາງເທື່ອມັນກະຖືກແຂ້ງໜຶ່ງ. ອັນນີ້ຊິເປັນສາຍ ເອີ້ນວ່າສາຍມິນມັນນະພີ່ນ້ອງ. ພຸ້ນ ເຮົາຕອກຫຼັກຂ້າງໃນ ເວລາມັນມາ ມັນກະຊິມາຜ່ານໂຕນີ້. ບ່ອນຫ້າງ ເຮົາຊິຫ້າງໃສ່ກັນແບບນີ້ເດ້ພີ່ນ້ອງ. ຫຼັກໂຕນີ້ມັນຊິມີສອງຫຼັກ ເພື່ອວ່າຊິມາຂັດອັນຄັນເກັດນີ້ໄວ້ ແລ້ວກະຄັນເກັດມັນ ເຮົາຊິຫ້າງລົງມາແບບນີ້ ມາກໍແບບນີ້. ອັນນີ້ຊິເປັນຄັນມັນ ສາຍມັນລົງມາ. ນີ້ ລົງມາແບບນີ້. ຄ່ຳແລ້ວພີ່ນ້ອງ ແລ້ວກະມັນຊິລົງມາຈັ່ງຊີ້ເດີ. ເວລາມັນລັ່ນ ມັນກະຊິລັ່ນ ມັນດີດຂຶ້ນນະພີ່ນ້ອງ. ນີ້ ມາກໍໃສ່ແບບນີ້. ບາງຄົນເພິ່ນກໍວ່າບໍ່ເຂົ້າໃຈ. ເຮັດແບບນີ້ແຫຼະພີ່ນ້ອງ ຫຼັກອັນນີ້ກະຕອກລົງແບບນີ້ ແລ້ວກະມັນຊິມີຫຼັກນ້ອຍໄວ້ນີ້ ເອົາມາຂັດ. ໂຕນີ້ເຮົາຊິຜູກເຊືອກນ້ອຍໆໃສ່ ເພື່ອວ່າມັນມາແລ້ວມັນເຕະ. ແຕ່ບ່ວງນີ້ສອງອັນນີ້ຫ້າງເຫຼື່ອມກັນ. ໄປ ໝົດເທົ່ານີ້ເດີພີ່ນ້ອງ. ມື້ໜ້າຂ້ອຍຊິພາມາຢາມມາລຸ້ນນຳກັນຊິໝານບໍ່. ຖ້າມັນຖືກຊິເອົາໄປລ້ຽງເດີພີ່ນ້ອງ ໂຕນີ້ຊິເອົາໄປລ້ຽງ. ບັດນີ້ກະແຈ້ງແລ້ວ ຕອນເຊົ້າແລ້ວພີ່ນ້ອງເອີຍ ກະຊິພາພີ່ພານ້ອງມາຢາມແລ້ວບາດນີ້. ຊິຖືກບໍ່ພີ່ນ້ອງ? ໄປລຸ້ນນຳກັນ ລຸ້ນນຳກັນ. ອາໄສແຄມເຊພີ່ນ້ອງ. ໂອ້ຍ ບັນຍາກາດກະໜາວ ໜາວພີ່ນ້ອງເອີຍ ມື້ນີ້ຄືຝົນຢາກຕົກ ແຕ່ມັນບໍ່ຕົກ. ໜາວແທ້ໜາວກວ່າບ້ານຂ້ອຍ ເດືອນ 4 ເລີຍເດີພີ່ນ້ອງ. ໂອ້ຍ ບໍ່ຫຼັນເດ້ພີ່ນ້ອງ ຫຼັງນີ້. ໂອ້ຍ ນີ້ຫ້ອຍມານີ້ ຄືບໍ່ຫຼັນວະ? ນີ້ຫ້ອຍມາຢູ່ ແຕ່ບໍ່ຜ່ານເດ້ນີ້. ຫ້ອຍບໍ່ມາຫວ່າງນີ້ພີ່ນ້ອງເອີຍ. ເອົາໄວ້ກ່ອນ ດຽວມື້ແລງຈະມາຫ້າງໃໝ່. ໄປ ຢາມທາງພຸ້ນ. ປ້າ ນີ້ຫ້ອຍນີ້ພີ່ນ້ອງ ຫ້ອຍບັກໃຫຍ່ເລີຍນີ້. ຢູ່ໃນປ່າໄຂ່ພີ່ນ້ອງ. ບໍ່ເຫັນຫ້ອຍມາ. ຄັນນີ້ຄືສີໂກ່ງໆເລີຍພີ່ນ້ອງ ຄັນສີໂກ່ງໆ ຫຼັນໄດ໋ນີ້ ແຕ່ວ່າຊິຖືກບໍ່? ເອົ້າ ຖືກພີ່ນ້ອງ ຖືກແລ້ວ. ນີ້ໃສ່ຢູ່ຫວ່າງນີ້ ຖືກອີ່ຫຼີ. ນີ້ມາກ່ຽວໄມ້ ໂຕບໍ່ໃຫຍ່ເທົ່າວັງກ່ອນ. ນີ້ ເຫັນຫຍັງພີ່ນ້ອງ? ອັນນີ້ເຫັນອົມເດ້ນີ້ ເຫັນອົມ ຄືເຫັນຫາງການວ່າໂຕນີ້. ໂອ້ ເຫັນຫາງການ ໂຕບໍ່ໃຫຍ່ເທົ່າມື້ນັ້ນພີ່ນ້ອງເອີຍ. ນີ້ ເບິ່ງເດີ ຂ້ອຍເອົາກ່ອນເດີພີ່ນ້ອງ. ໂຕນີ້ຂ້ອຍຊິເອົາໄປລ້ຽງພີ່ນ້ອງ ໂຕນີ້ນີ້ ຂ້ອຍຊິເອົາໄປລ້ຽງເດ້ນີ້. ຂ້ອຍຊິຫາຫຍັງ ຫາກົງຫຍັງມາໃສ່ມັນວະພີ່ນ້ອງ. ເອົາຫຼູດຊ້ຳພີ່ນ້ອງ ໂພ້ໆໆ ເຂົ້າປ່າໄປເສີຍ. ເບິ່ງແດ່.